ຜົນການແຂ່ງຂັນໃນສາມອັນດັບຈາກ 21 ພາກສ່ວນ ເຂົ້າແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນ ເປັນເຈົ້າພາບຄັ້ງນີ້, ເຊິ່ງອັນດັບທີ 1 ນະຄອນຫຼວງວຽງຈັນໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ກະຊວງປ້ອງກັນປະເທດໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີ 3 ແຂວງຄຳມ່ວນໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນວຽງຈັນເກມ ປີ 2025 ພາຍຫຼັງໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ ແລະ ມາຮອດວັນທີ 25 ພະຈິກ 2025 ໄດ້ປິດລົງທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ມີບັນດາຜູ້ນຳພັກລັດ, ອະດີດການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ບັນດາແຂກທັງພາຍໃນ ແລະ ຕ່າງປະເທດ, ບັນດາຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນນັກກິລາ ແລະ ຊາວນະຄອນຫຼວງວຽງຈັນ ເຂົ້າຮ່ວມ. ໃນພິທີປິດງານດັ່ງກ່າວ ເລີ່ມດ້ວຍການສະແດງຮ້ອງເພງດ່ຽວ ຊາຍດ່ຽວ ຍິງ ແລະ ຮ້ອງເພງໝູ່ ຍິງຊາຍ, ປະກອບມີເພງພູມໃຈທີ່ເກີດເປັນລາວ, ນົກສັນຕິພາບ, ເກມກິລາ, ເຊີນທ່ຽວນະຄອນຫຼວງວຽງຈັນ, ເພງນໍເປັນພີ່ເຈົ້າ, ບຸນປີໃໝ່ມົ້ງ, ສຽງເພງລາວ, ລຳແລ່ຢາກກິດຢາກລອງ, ເພງຂຶ້ນໝູ່ ແລະ ເພງມ່ວນຊື່ນອຳລາ ແລະ ຕໍ່ດ້ວຍຂະບວນສະໜາມ ນຳໜ້າດ້ວຍກອງດຸລິຍາງ, ຂະບວນປ້າຍຄຳຂວັນງານມະຫະກຳກິລາແຫ່ງຊາດຄັ້ງທີ 12, ຂະບວນເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ຂະບວນທຸງຊາດ, ທຸງກິລາ, ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນກຳລັງກຳມະການຕັດສິນ, ກ້ອນກຳລັງນັກກິລາແຕ່ລະປະເພດ, ກ້ອນກຳລັງເຍົາວະຊົນທັນວາ, ຂະບວນຕ້ານການໃຊ້ສານຕ້ອງຫ້າມໃນນັກກິລາ ແລະ ຂະບວນປອດຄວັນຢາສູບ. ໃນໂອກາດດັ່ງກ່າວ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ສະຫຼຸບລາຍງານຜົນສຳເລັດການແຂ່ງຂັນວ່າ, ຂໍລາຍງານຜົນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ເຊິ່ງໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນມື້ນີ້ຈະໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດຢ່າງຈົບງາມ. ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ສ້າງຄວາມສາມັກຄີ, ມິດຕະພາບ, ເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນອີກບໍ່ພໍເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກຂອງບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9456 ຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດການແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນຄຳທັງໝົດ ຊິງຫຼຽນທັງໝົດ 1563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 424 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງນະຄອນຫຼວງວຽງຈັນ, 17 ແຂວງໃນທົ່ວປະເທດ, ເຊິ່ງແຕ່ລະພາກສ່ວນກໍລ້ວນແຕ່ມີໄຊຊະນະ ສາມາດຍາດແຍ່ງໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ເຊິ່ງສະແດງເຖິງການຍົກລະດັບການພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ການແຂ່ງຂັນກິລາໃນຄັ້ງນີ້ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ ຕາມຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ໂດຍປະຕິບັດຕາມລະບຽບການແຂ່ງຂັນ, ຂ້າພະເຈົ້າຈະຂໍລາຍງານຜົນການແຂ່ງຂັນເປັນສາມອັນດັບ ຈາກ 21 ພາກສ່ວນ ຄືດັ່ງນີ້. ອັນດັບທີ 1 ໄດ້ແກ່ ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບ 2 ໄດ້ແກ່ ກະຊວງປ້ອງກັນປະເທດໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບສາມໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ຜົນສຳເລັດຂອງການແຂ່ງຂັນໃນຄັ້ງນີ້ ຍ້ອນມີການຊີ້ນຳນຳພາຢ່າງໃກ້ຊິດຈາກສູນກາງພັກ. ລັດຖະບານໄດ້ຕົກລົງແຕ່ງຕັ້ງຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ເພື່ອຕິດຕາມ, ຊຸກຍູ້ ແລະ ຊີ້ນຳຢ່າງເປັນປະຈຳ. ພ້ອມດຽວກັນນີ້, ຄະນະຮັບຜິດຊອບລະດັບຊາດທີ່ໄດ້ຮັບການແຕ່ງຕັ້ງ ກໍໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບ, ມີການນຳພາ, ຊີ້ນຳ, ບັນຊາຕົວຈິງຂອງທຸກຂະແໜງການ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ ຮ່ວມກັບຄະນະພັກ, ອົງການປົກຄອງນະຄອນຫຼວງ, ລວມທັງມີການປະກອບສ່ວນທຸ່ມເທດ້ານເຫື່ອແຮງ, ສະຕິປັນຍາ, ຫົວຄິດປະດິດສ້າງຂອງຊາວນະຄອນຫຼວງວຽງຈັນ. ພວກເຮົາຢັ້ງຢືນວ່າ ມະຫະກຳກິລາຄັ້ງນີ້ເປັນອີກຜົນສຳເລັດແຫ່ງການພັດທະນາກິລາລາວ, ກາຍະກຳລາວໃນຂອບເຂດທົ່ວປະເທດ, ເຊິ່ງຈະເປັນບາດກ້າວອັນສຳຄັນໃຫ້ແກ່ທຸກພາກສ່ວນ ເພື່ອສືບຕໍ່ພັດທະນາກິລາຂອງຕົນໃນຕໍ່ໜ້າ. ງານມະຫະກຳກິລາແຫ່ງຊາດຄັ້ງນີ້ເປັນຜົນສຳເລັດແຫ່ງການປະກອບສ່ວນເປັນເຈົ້າພາບທີ່ດີຂອງຊາວນະຄອນຫຼວງວຽງຈັນ. ແມ່ນງານມະຫະກຳແຫ່ງການໂຄສະນາໃຫ້ທຸກຄົນຮູ້ກ່ຽວກັບປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າອົງອາດ, ດຸໝັ່ນ, ຂະຫຍັນພຽນ, ອົດທົນ, ຜ່ານຂໍ້ຫຍຸ້ງຍາກຕ່າງໆ ເພື່ອໃຫ້ຍາດໄດ້ຜົນສຳເລັດຕ່າງໆ. ຈາກນັ້ນ, ທ່ານ ສອນໄຊ ສີພັນດອນ ໄດ້ຂຶ້ນກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການວ່າ, ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອົງການປົກຄອງ, ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ, ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນຮ່ວມຈັດງານ ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ຂໍສະແດງຄວາມຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມາຮອດນີ້, ຂ້າພະເຈົ້າຂໍປະກາດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພ້ອມນັ້ນຍັງມີພິທີເຊີນທຸງຊາດ ແລະ ທຸງກິລາລົງຈາກຍອດເສົາ ເຄົາລົບທຸງຊາດ, ພ້ອມດຽວກັນກັບໄຟອັງທະວັນໄຟຄອຍໂມະລົງ. ຈາກນັ້ນທ່ານ ທອງສະລິດ ມັງໜໍ່ແມກ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຮ່ວມພິທີມອບຮັບທຸງກິລາແຫ່ງຊາດ ໃຫ້ເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ໂດຍທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໃຫ້ກຽດກ່າວຮັບວ່າ, ຕາງໜ້າໃຫ້ແຂວງຈຳປາສັກຂໍຮັບເອົາທຸງກິລາແຫ່ງຊາດ, ເຊິ່ງແມ່ນສັນຍະລັກຂອງການເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ຂໍເຊີນຊວນບັນດາການນຳຂັ້ນສູນກາງ, ແຂວງ, ນະຄອນຫຼວງ ຈົ່ງໄດ້ກະກຽມນັກກິລາ ເພື່ອເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກ ດ້ວຍຄວາມຍິນດີຕ້ອນຮັບ. ຢ່າລືມເດີ້, ພົບກັນ 2028 ທີ່ແຂວງຈຳປາສັກ, ຈຳປາສັກເກມ 2028. ຕອນທ້າຍໄດ້ມີການສະແດງໂດຍລາຍການສະແດງຂອງຊາວໜຸ່ມລາວຜູ້ເຂັ້ມແຂງ, ລາວນ້ອຍພິກຂີ້ໜູ, ລາຍການສະແດງຈາກແຂວງເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 13 ແລະ ລາຍການສະແດງສາມັກຄີບັນດາເຜົ່າພົບເຜົ່າ. ພົບກັນທີ່ງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກເປັນເຈົ້າພາບ.